ສະບາຍດີອາຈານ, ນ້ອງມີຊື່ວ່ານາງດາວັດ ຮຽນສາຍພະຍາບານປີ 1. ມື້ນີ້ຊິມາສາທິດກ່ຽວກັບການໃສ່ອົກຊີໃຫ້ຄົນເຈັບ. ສະບາຍດີແມ່, ລູກມີຊື່ວ່ານາງດາວັດ ຮຽນສາຍພະຍາບານປີ 1. ມື້ນີ້ລູກຊິມາໃສ່ອົກຊີໃຫ້ແມ່ເດີ ເພື່ອໃຫ້ແມ່ຫາຍໃຈສະດວກໄວ. ອຸປະກອນກໍມີຄື ມີບວດ, ມີເປັນເສີ, ມີສາມໝາກຖົ່ວສອງກັບສຳລີ, ມີປອມແປັບ, ມີສາຍອົກຊີ, ແລ້ວກໍມີອົກຊີ, ມີນ້ຳລ້າງມື. ມັນລ້າງມືແລ້ວມັນໃສ່ອັນຕົວມື. ກະເປົາຂ້ອຍຢູ່ເທິງຫ້ອງນະ. ຂໍອະນຸຍາດເດີ. ຈະເປີດໄດ້ລະບໍ່? ໝໍເຂົານີ້ໄປໃສ? ປ້າແບບສາແປ້ງໃຫ້ມັນຄື ຂໍອະນຸຍາດເດີ. ເປີດໄດ້ຫຍັງ? ແລ້ວລະເດີແມ່. ຫ້າມສູບຢາ, ຫ້າມຫຼິ້ນໂທລະສັບເດີ, ຫ້າມໄປທຸບແຕ່ພຽງ. ການສາທິດຂອງນ້ອງແມ່ນຈົບພຽງເທົ່ານີ້.